ບາຍດີ. ວັນນີ້ກໍແມ່ນຕອນເຊົ້າເນາະ ໄດ້ມາຢູ່ສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນນີ້ນະ ກຳລັງຊິເດີນທາງເມືອຫຼວງພະບາງ. ຄັ້ງແລກທີ່ຈະໄດ້ມາຂີ່ລົດໄຟລາວຈີນ ແລ້ວກໍເຫັນ ແລ້ວກໍມີຫຼາຍຄົນມາ ຣີວິວຢູ່ດອກ ກໍໄດ້ເບິ່ງຢູ່ດອກຫຼາຍຄົນມາ ແຕ່ວ່າຕົວເອງບໍ່ໄດ້ມາຂີ່ດ້ວຍຕົວເອງຈັກເທື່ອ ບໍ່ໄດ້ເຂົ້າມາເຫັນສະຖານີລົດໄຟດ້ວຍຕົວເອງຈັກເທື່ອ. ມື້ນີ້ກໍເປັນມື້ທຳອິດ ຄັ້ງແລກທີ່ໄດ້ມາຢູ່ສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນ ຊິໄດ້ເດີນທາງມາຫຼວງພະບາງ. ໂອ້ ບັນຍາກາດນີ້ກໍຄຶກຄື້ນຢູ່ ຜູ້ໂດຍສານເດີນທາງ ບໍ່ວ່າຈະເປັນຊາວຕ່າງປະເທດ ຫຼື ຄົນລາວພາຍໃນປະເທດ ເປັນຄົນຈີນ ຄົນເກົາຫຼີ ຄົນຝຣັ່ງ ສ່ວນຫຼາຍກໍແມ່ນຄົນຈີນແຫຼະ ກັບເກົາຫຼີນະ. ອັນນີ້ໝ່ອງທີ່ວ່າເພິ່ນກຳລັງມາສົ່ງຄົນນີ້ນະ ລົດລຽນຈອດກັນເປັນແຖວ ເພິ່ນມາສົ່ງຄົນກຳລັງຊິຂຶ້ນລົດໄຟເມືອເດ້. ແມ່ນໝົດແລ້ວແຖວນີ້ນະ. ໂອ້ ໄປສຸດພຸ້ນລະ ເພິ່ນເອົາຄົນມາ ເອົາລົງມາ ເອົາມາຈອດນີ້ ມາລົງນີ້. ຄັນໝ່ອງຝາກລົດແທ້ໝ່ອງໜຶ່ງຕ່າງຫາກ ອັນນີ້ມັນໝ່ອງຈອດລົດຊົ່ວຄາວ ເອົາຄົນໂດຍສານມາລົງແລ້ວກໍໄປ. ເດີ່ນກວ້າງຢູ່ນີ້ ຖ່າຍລອບໆໃຫ້ເບິ່ງ. ພຸ້ນແຫຼະ ໝ່ອງຈອດລົດທາງຟາກນັ້ນພຸ້ນແຫຼະ ຄັນຜູ້ໃດວ່າຈະເອົາລົດມາຝາກ ຝາກຄ້າງຄືນກໍໄດ້. ຝາກເປັນເດືອນກໍໄດ້ ຄ້າງຄືນຮອດເປັນເດືອນ ໂອ້ ຫຼາຍເດືອນ 2-3 ເດືອນກໍໄດ້ວ່າຊັ້ນ. ຖາມເພິ່ນມື້ກີ້ ຄືນໜຶ່ງ 50,000 ກີບ. ເດີ່ນກວ້າງຢູ່ອັນນີ້ ແຕ່ວ່າພາຍໃນເດີ່ນໂຕນີ້ ສະເພາະແຕ່ຄົນໂດຍສານ ຫຼື ຜູ້ນັກທ່ອງທ່ຽວເຂົ້າມາເລາະຖ່າຍຮູບ ແຕ່ວ່າລົດບໍ່ໄດ້ເຂົ້າມາຕົງນີ້. ແມ່ນລົດແລ້ວກໍມາ drop off ຢູ່ນີ້ ສົ່ງຄົນຢູ່ນີ້ ແລ້ວກໍຂີ່ໄປທາງໜ້າພຸ້ນ ແລ້ວກໍອອກໄປເລີຍ ອອກໄປທາງໜ້າພຸ້ນເລີຍ. ໂອ້ ໃຫຍ່ດີເວີຍ ອັນນ່າ ໂຕ station ໂຕນີ້ຫັ້ນນະ ວຽງຈັນ Railway Station. ພຸ້ນແຫຼະ ພວກທີ່ວ່າຈະມາສົ່ງຄົນໂດຍສານນະ ເຂົ້າມາທາງນີ້. ພຸ້ນແມ່ນທາງປະຕູໂຂງເຂົ້າມາທາງພຸ້ນນະ. ພວກທີ່ວ່າມາສົ່ງຄົນໂດຍສານ ມາແລ້ວກໍເອົາຄົນລົງແຖວນີ້ ນີ້ຈອດຄົນລົງ. ແລ້ວກໍພຸ້ນຂີ່ອ້ອມອອກໄປທາງໜ້າພຸ້ນເລີຍນະ. ຂີ່ອອກໄປພຸ້ນ ອ້ອມມາທາງນີ້ ອ້ອມອອກໄປ ອ້ອມມາທາງນີ້. ອ້ອມມານີ້ແລ້ວກໍອອກໄປເລີຍ ອອກໄປປະຕູໂຂງພຸ້ນ ໝ່ອງເກົ່າພຸ້ນຄືເກົ່າ ອອກໄປພຸ້ນນະ ເຂົ້າໄປໃນວຽງພຸ້ນ ບາດນັ້ນນະ. ຜູ້ໃດຈະເດີນທາງກໍເລີຍແມ່ນເຂົ້າໄປໃນນັ້ນແຫຼະ ຫ້ອງເຊັກອິນນີ້ ເຂົ້າໄປເຊັກອິນແລ້ວນີ້ ຄິວກໍຍາວຫຼາຍ ຄົນກຳລັງມາ. ຜູ້ໂດຍສານທີ່ກຳລັງຈະຂຶ້ນລົດ. ຄົນນັ່ງຖ້າຢູ່ແຖວນີ້ກໍມີ. ບ່ອນນີ້ແມ່ນບ່ອນຊື້ປີ້ ອັນນີ້ນະ ທຸກຄົນ ບ່ອນຂາຍປີ້. ຜູ້ໃດບໍ່ຢາກຊື້ອອນລາຍກໍເຂົ້າມາຊື້ຢູ່ນີ້ກໍໄດ້ ໝ່ອງຂາຍປີ້. ນີ້ແລ້ວກໍຂຶ້ນລົດໄຟໄປເລີຍ ກໍຊື້ທັນ ແຕ່ວ່າສ່ວນຫຼາຍກໍມາຈອງກ່ອນມື້ໜຶ່ງສອງມື້ລ່ວງໜ້າພຸ້ນເນາະ. ຕອນນີ້ກໍມາລຽນຄິວເຂົ້າໄປເຊັກອິນແລ້ວນີ້. ອັນນີ້ກໍເຂົ້າມາຢູ່ທາງໃນພຸ້ນລະບັດນີ້ ເຊັກອິນ ເຂົ້າມາຢູ່ທາງໃນ. ໂອ້ ໂລ່ງແລ້ວກໍກວ້າງຂວາງດີ. ພວກທ່ຽວຕອນເຊົ້າ 8 ໂມງ 8 ໂມງນີ້ອອກແລ້ວນີ້ ພວກທ່ຽວນີ້ ທ່ຽວ 8 ໂມງນີ້ ທ່ຽວ 8 ໂມງ ທ່ຽວ 8 ໂມງເຄິ່ງ. ອັນນີ້ມັນທ່ຽວ 8 ໂມງກຳລັງອອກ. ສອງຟາກຂ້າງນີ້ກໍແມ່ນແຕ່ຮ້ານກາເຟ ຮ້ານອາຫານ. ທາງຟາກນີ້ກໍເປັນຮ້ານກາເຟຄືກັນ ແມ່ນແຕ່ຮ້ານກາເຟສ່ວນຫຼາຍ. ອັນນີ້ກໍຮ້ານກາເຟ. ມາທາງນີ້ລະແມ່ນຫ້ອງນ້ຳ. ນ້ຳຢູ່ທາງນີ້ ກໍຈະກິນນ້ຳຮ້ອນ ກໍມີຢູ່ນີ້ ເປັນຕູ້ນ້ຳຮ້ອນນ້ຳເຢັນຢູ່ນີ້ໝົດ. ຖ່າຍລອບໆໃຫ້ເບິ່ງ. 女士们、先生们，你们好。由万象开往欢迎来方向的动 8 ທາງພຸ້ນກໍແມ່ນຮ້ານ ແລ້ວກໍຮ້ານແຊນວິດ ຮ້ານເຂົ້າຈີ່ ຮ້ານນ້ຳດື່ມ ຮ້ານອາຫານແທ້ໆກໍບໍ່ຄ່ອຍມີດອກ. ອັນນີ້ແມ່ນພຸ້ນ ປະຕູຈະອອກໄປລົດໄຟພຸ້ນ. Ladies and gentlemen, attention, please. Train number D88 from Vientiane to the Konming South Station is checking now. Please go to the one. ອັນນີ້ແມ່ນປະຕູເຂົ້າມາ ອັນນີ້. ອັນນີ້ແມ່ນທ່ຽວຂະບວນລົດໄຟຈະອອກຕອນເຊົ້ານີ້. 8 ໂມງມັນກໍຊິອອກແລ້ວນີ້ ທ່ຽວລົດໄຟ. ທ່ຽວ 8 ໂມງອອກໄປ ແລ້ວກໍທ່ຽວ 8 ໂມງເຄິ່ງ ບໍ່ແມ່ນ 8 ໂມງເຄິ່ງ 8 ໂມງ 20 ນີ້ກໍອອກອີກຕື່ມ. ອັນນີ້ລົດໄຟຄວາມໄວສູງ ອັນນີ້ ທ່ຽວ 8 ໂມງ 20 ນີ້ຈະເປັນລົດໄຟຄວາມໄວຊ້າ ລົດໄຟຊ້າ. ອັນນີ້ກໍຂຶ້ນມາຢູ່ຊັ້ນສອງ ທີ່ຖ່າຍລົງໄປເນາະ ຈະເຫັນງົວກິນຫຍ້າຢູ່ທາງຝັ່ງພຸ້ນ. ອັນນີ້ ນີ້ຢູ່ທາງພາຍນອກ ອັນນ່າ ເບື້ອງນັ້ນຄືຊິແມ່ນລົດໄຟຄວາມໄວຊ້າ ແຕ່ຕົວເບື້ອງນີ້ນີ້ຄືຊິແມ່ນລົດໄຟຄວາມໄວສູງ ກຳລັງຈະອອກແລ້ວ ດຽວ 8 ໂມງກໍຈະອອກແລ້ວ ລົດໄຟຄວາມໄວສູງ. ອັນນີ້ແມ່ນທາງພາຍໃນ ອັນນີ້ ຜູ້ໂດຍສານກຳລັງນັ່ງລໍຖ້າ ລົດໄຟກຳລັງຈະອອກ 8 ໂມງ 20 ນາທີ ອອກຈາກນະຄອນຫຼວງວຽງຈັນ ໄປຫຼວງພະບາງ ຂຶ້ນໄປພຸ້ນ ອຸດົມໄຊ ໄປບໍ່ເຕັນພຸ້ນ ຄຸນໝິງ ບໍ່ເຕັນ ຊາຍແດນຈີນພຸ້ນແຫຼະ. ອັນນີ້ແມ່ນບັນຍາກາດຢູ່ພາຍໃນ. ຜູ້ໂດຍສານກຳລັງນັ່ງລໍຖ້າຈະຂຶ້ນລົດໄຟ ຖ້ຽວ 8 ໂມງ 20 ນາທີ. ເລີ່ມຕໍ່ຄິວກັນມາແລ້ວ. ອັນນີ້ແມ່ນປະຕູອອກໄປສູ່ລົດໄຟ ຈະໄປຂຶ້ນລົດໄຟ. ຖ້ຽວລົດໄຟຄວາມໄວຊ້າ ເລີ່ມເຂົ້າຄິວແລ້ວດຽວນີ້. ໂອ້ ຖ້ຽວລົດໄຟອອກ 8 ໂມງ 20 ນາທີນີ້ກໍຫຼາຍເຕີບເດ້ນີ້ນະ. ໂອ້ຍ ຄິວຕັ້ງແຕ່ພຸ້ນ ຕັ້ງແຕ່ພຸ້ນ ຍາວຈົນຮອດພີ້ພຸ້ນ. ແມ່ນເບິດແລ້ວ. ແມ່ນມົງກົດເຄື່ອງນີ້. ໂອ້ ຖ້ຽວໄວ ຖ້ຽວລົດໄຟໂຕນີ້ຫຼາຍເດີນີ້ນະ. ໂອ້ຍ ຄິວຈົນວ່າລົ້ນຈົນຮອດປາກປະຕູເຂົ້າມາພຸ້ນເລີຍ. ໂອ້ຍ ເລີ່ມທະຍອຍຍ່າງອອກໄປແລ້ວ. ລົດໄຟນີ້ຕ້ອງໄດ້ເຂົ້າໃຕ້ດິນໄປພຸ້ນແຫຼະ ໄປຝັ່ງນັ້ນພຸ້ນແຫຼະ. ຕ້ອງໄດ້ລົງຂັ້ນໄດແລ້ວອັນນີ້. ຖ້າແມ່ນລົດໄຟຄວາມໄວສູງ ແລ້ວແມ່ນອອກປະຕູໂຂງມາແລ້ວກໍຂຶ້ນລົດໄຟເລີຍ. ຖ້າແມ່ນລົດໄຟຄວາມໄວຊ້າ ແລ້ວຕ້ອງໄດ້ລອດອຸໂມງນີ້ມາ ໄປຂຶ້ນຢູ່ອີກຝັ່ງໜຶ່ງ. ຂຶ້ນຂັ້ນໄດໄປອີກ. ແພງໂພດ. ໂອ້ ບັນຍາກາດພາຍນອກອັນນີ້. ຈາກຝັ່ງນັ້ນມາຫາຝັ່ງນີ້. ອັນນີ້ແມ່ນລົດໄຟຄວາມໄວຊ້າ ອາດຈະເປັນສີນີ້. ຖ້າເປັນສີຂາວ ສີແດງ ແລ້ວແມ່ນລົດໄຟຄວາມໄວສູງ. ຕູ້ນີ້ແຫຼະແມ່ນຕູ້ຂອງເຮົານີ້ນະ. ຝັ່ງນັ້ນມັນຄວາມໄວສູງມາແລ້ວ ເພິ່ນຮ້ອງຂະບວນລ້ານຊ້າງ. ເປັນສີຂາວ ສີຟ້າ ສີແດງ ອັນນີ້ຄວາມໄວສູງ. ເຂົ້າມາພີ້ແລ້ວ. ອັນນີ້ມັນຕັ້ງໄວ້ນີ້. ຍາວເຕີບ. ຕອນນີ້ເລີ່ມອອກແລ້ວເດີ ໂມງກໍເປັນໂມງອີ່ຫຼີເລີຍນີ້ 8 ໂມງ 25 ກໍຕົງເປະເລີຍ. ແປັບໜຶ່ງກໍຮອດແລ້ວ. 20 ນາທີ. ເຂົາຊິເມົາຕິ ຊິປ່ຽນໃຫ້ເຂົາມານັ່ງຢູ່. ແຕ່ລະຕູ້ນີ້ກໍເຕັມໝົດ ຜູ້ໂດຍສານກຳລັງມາກໍມີ. ເຂົ້າຫຼັງກັນດຽວກັນແລ້ວເດ້. ໂອ້ ອັນນີ້ຍັງເປັນທົ່ງໄຮ່ທົ່ງນາ ຍັງເປັນທຳມະຊາດດີຢູ່ເດີ. ຍັງບໍ່ມີອັນນ່າ ຄົນຂະຫຍາຍມາຢູ່ເທື່ອນີ້ ຍັງເປັນທົ່ງນາ ຍັງເປັນທຳມະຊາດຢູ່. ອອກຈາກຄິວສະຖານີລົດໄຟອອກມາ ບໍ່ພໍເທົ່າໃດກໍຍັງເປັນທົ່ງນາຫຼາຍຢູ່. ຍັງມີດິນວ່າງ ເປັນທຳມະຊາດຫຼາຍຢູ່ແຖວນີ້. ຕໍ່ໄປອະນາຄົດຂ້າງໜ້ານີ້ ສົງໄສແຖວນີ້ອາດຈະເປັນດິນຈັດສັນໝົດແລ້ວເດີນີ້ເດີ ດິນວ່າງໆແຖວນີ້. ແຕ່ວ່າ ອໍ ຕອນນີ້ມາກໍມີຊຸມຊົນແລ້ວນີ້ ເຂົ້າມາຢູ່ຫຼາຍແລ້ວແຖວນີ້. ຕູ້ສຸດທ້າຍ. ແຖວນີ້ມັນດອນນູນແລ້ວເດີນີ້ເດີ ນີ້ ບ້ານດອນນູນ. ອອກມາແຖວນີ້ກໍຍັງແໜ້ນໜາຢູ່. ສະບາຍດີຜູ້ໂດຍສານທຸກທ່ານ. ສຳລັບທ່ານຜູ້ໂດຍສານທີ່ຫາກະຂຶ້ນລົດ, ກະລຸນານັ່ງຕາມບ່ອນນັ່ງທີ່ລະບຸໄວ້ໃນປີ້ລົດໄຟຂອງທ່ານ ແລະ ກະລຸນາຈັດກະເປົາໃຫ້ເປັນລະບຽບ ແລະ ໝັ້ນຮຽງ. ກະເປົາແມ່ນໃຫ້ວາງເປັນລວງໂນນ, ບໍ່ໃຫ້ກະເປົາຂອງທ່ານກາຍຂອບສີຂາວອອກມາ. ສຳລັບເຄື່ອງດື່ມ, ຄັນຮົ່ມ, ຈອກນ້ຳ ແມ່ນ 前方线到达横洪车站，请需要下车的旅客提前做好下车准备，谢谢。 Ladies and gentlemen, for the passenger who just on board, please make your baggage neat and tidy. Steadily do not leave your baggage over the edge of the leg. For the bottle, umbrella, skirt, shoes cannot put on the luggage leg. The next station is Hon Hong Station. ອອກມາແຖວທົ່ງນາແຖວນີ້ນີ້ ກຳລັງຈະເຮັດດິນຈັດສັນແລ້ວນີ້ ມາບຸກເບີກໝົດແລ້ວ ມາດຸດມາເກດໝົດແລ້ວເດ້ແຖວນີ້. ອັນນີ້ກໍຮອດສະຖານີໂພນໂຮງ ໂພນໂຮງ ສະຖານີລົດໄຟລາວຈີນຢູ່ໂພນໂຮງ. ຕອນແຍກລາງນີ້ແຫຼະ. ຢ່າດູດລາງ. ອັນນີ້ແມ່ນລາງ ເພິ່ນກຳລັງແຍກລາງ. ມັນແຍກລາງກັນ. ເຂົາຈອດສະຖານີແລ້ວບັດນີ້. ເພື່ອໃຫ້ຄັນອື່ນເທື່ອມາເຈີ. ຮອດແລ້ວ. ແຕ່ສ່ວນຫຼາຍເພິ່ນເປັນໂມງເປັນໂມງນະ. ລົດໄຟຄັນນີ້ຈະຈອດທຸກໆສະຖານີເພິ່ນວ່າ ເພາະເປັນລົດໄຟຄວາມໄວຊ້າ ເປັນລົດໄຟຊ້າ ເບິ່ງຄວາມໄວຊ້າ. 35 ນາທີ. ຄັນລົດໄຟເຂົາບໍ່ຈອດເດ້. ຄັນລົດໄຟຄວາມໄວສູງແລ້ວມັນບໍ່ຈອດສະຖານີນີ້. ອັນນີ້ຄວາມໄວຊ້າ ແລ້ວມັນຈອດທຸກສະຖານີໂລດ. ເຈົ້າໄປຂີ່ຍົນ. ເລີ່ມອອກໄປແລ້ວ ອອກຈາກສະຖານີໂພນໂຮງແລ້ວນີ້. ກໍປອດໄພ. ຈອດເອົາຄົນຂຶ້ນຄົນລົງປະມານ 5 ນາທີ ເລີ່ມອອກແລ້ວ. ໂອ້ 5 ນາທີອີ່ຫຼີເນາະ. ນັບເປົ້າໄດ້ເລີຍ ຮ່າງກາຍລົງເປັນ. ອັນນີ້ມັນພວກຕູ້ຄອນເທນເນີ ເພິ່ນຈະແກ່ໄປເມືອງຈີນພຸ້ນແລ້ວນີ້ນະ. ນີ້ແຫຼະ ເຂົາໄປແຕ່ລະເທື່ອເບິດນີ້ແຫຼະ. ມີຫົວຄັນໜຶ່ງເດ້ ຫົວຄັນໜຶ່ງລະລ້ານໄປ. ສ່ຳລົດໄຟທ່ຽວຢູ່. ຕົວຍາວ. ເຂົາກໍແຍກເດ້ເນາະ ລົດທຳມະດາເນາະ. ແລ້ວອອກຈາກໂພນໂຮງແລ້ວນີ້. ອັນນີ້ບາງມື້ມີເດ້ນີ້ ບາງມື້ມີ ອັນທ່ຽວນີ້ແພງ. ໃກ້ຊິຮອດວັງວຽງແລ້ວເດ້. ໂອ້ ວິວງາມຫຼາຍນີ້ ວິວຄັກ. ນ້ຳມັນຄັກດີ ນ້ຳ. ນ້ຳງື່ມ ບາງທີຕ້ອງໄປເຮັດໂຊທາງດ່ວນ ເອົາ ໃກ້ຈະຮອດທາງດ່ວນ ມັນຊິມີອັນເຂື່ອນນ້ອຍກໍໄດ້ ເຫັນວ່າເຂົາເຮັດນ້ຳງື່ມຣີສອດ. ມາທ່ຽວວັງຄີແລ້ວນີ້ ທ່າເຮືອວັງຄີ. ແມ່ນ. ຊວນໄປສວນເສືອປ່າ. ໄປສວນເສືອປ່າກໍງາມ. ຖາມວ່າຊິໄປໃສກ່ອນ. ອັນນີ້ແມ່ນອັນນ່າ ຕູ້ທີ່ວ່າຕຽງນອນອັນນີ້ ແຕ່ລະຫ້ອງ ແຕ່ລະຫ້ອງແບບນີ້ ຢູ່ທາງໃນນີ້ເບື້ອງຂວາມືນີ້ລະແມ່ນຕຽງນອນ. ຮອດສະຖານີວັງວຽງແລ້ວນີ້ ຄົນຂຶ້ນຄົນລົງ. ຕອນນີ້ມັນຄົນກຳລັງຈະເຂົ້າມານີ້ ພວກຄົນໂດຍສານ ພວກລົງກໍລົງໄປແລ້ວ. ສະຖານີວັງວຽງອັນນີ້. ອອກຈາກສະຖານີວັງວຽງແລ້ວບັດນີ້ ຂຶ້ນມາ ຂຶ້ນໄປຫຼວງພະບາງ. ພູຜາຢູ່ວັງວຽງນີ້ເດີ. ລົດໄຟມັນຕ່ຳກວ່າລາງ ກໍເລີຍບໍ່ເຫັນດີ. ຕົວນີ້ ໂອ້ ງາມດີເວີຍ ມີໃຄໜຶ່ງ ທິວທັດຍັງງາມຢູ່. ຈະແມ່ນແຖວຖ້ຳລົມພຸ້ນແຫຼະ ແຖວນີ້. ແມ່ນ. ບາງຄົນມາຫຼິ້ນນີ້. ສະບາຍດີຜູ້ໂດຍສານທຸກທ່ານ. ສຳລັບທ່ານຜູ້ໂດຍສານທີ່ຫາກະຂຶ້ນລົດ, ກະລຸນານັ່ງຕາມບ່ອນນັ່ງທີ່ລະບຸໄວ້ໃນປີ້ລົດໄຟຂອງທ່ານ ແລະ ກະລຸນາຈັດກະເປົາໃຫ້ເປັນລະບຽບ ແລະ ໝັ້ນທ່ຽງ. ກະເປົາແມ່ນໃຫ້ວາງເປັນລວງໂດນ, ຫ້າມບໍ່ໃຫ້ກະເປົາຂອງທ່ານໄກຂອບສີຂາວອອກມາ. ສຳລັບເຄື່ອງດື່ມ, ຂະໜົມ, ຈອກນ້ຳ ແມ່ນໃຫ້ວາງໄວ້ຊັ້ນເທິງຂອງຊັ້ນວາງເຄື່ອງ ແລະ ກະເປົາຂອງທ່ານສາມາດວາງໄວ້ກ່ອງຕ່າງໄດ້. ສະຖານີຕໍ່ໄປແມ່ນສະຖານີກາສີ. 女士们、先生们，当行李架上或座位底下，行李架上的雨伞、水杯等物品，请取出，以免掉落砸伤他人。shoes cannot put on the luggage rack. The next station is Kasi Station. ງາມເລີຍຕອນນີ້. ສະບາຍດີທ່ານຜູ້ໂດຍສານທຸກທ່ານ. ຢູ່ໃນຂະບວນລົດໄຟຂອງພວກເຮົາແມ່ນຫ້າມບໍ່ໃຫ້ສູບຢາ, ຫ້າມດື່ມແອລກໍຮໍ ແລະ ຫຼິ້ນການພະນັນ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. 女士们、先生们，本次列车包括厕所在内的所有地方全程禁止吸烟、打扑克牌、饮酒，请各位旅客遵守相关 Smoking, drinking alcohol, gambling or playing cards. ຄືບໍ່ມີອັນໃດເນາະ ວ່າຜາຕັ້ງກ່ອນ. ໂອ້ ແຖວນີ້ມັນແຖວບ້ານຜາຕັ້ງເດີ ນີ້ນະ ພູຜາປ່າໄມ້ກໍຍັງງາມຢູ່ເດ້. ໂອ້ ຕາຍ. ໃສ່ເກຍໜຶ່ງຂຶ້ນພູບັດນີ້. ຄືວັນນີ້ຈັກໜ່ອຍເນາະ. ໂອ້ ຜາຕົວນີ້ງາມເລີຍ. ຕິດຫົນທາງເລີຍນີ້ນະ. ນີ້ມັນເສັ້ນທາງເລກທີ 13 13 ເໜືອ. ຢູ່ຕີນພູ ຢູ່ກັນແບບທຳມະຊາດ ເນາະ ຢູ່ຕີນພູຕີນຜາ ສະບາຍ. ຕີນພູຄືຊິຄັກ ຄືຊິເຢັນດີ. ບໍ່ໄດ້ດັນລົດຕິດ ຕື່ນມາເຫັນແຕ່ພູແຕ່ຜາ. ຮອດສະຖານີກາສີແລ້ວ ສະຖານີລົດໄຟກາສີ. The train is arriving at Kasi Station. Kasi Station. And the departure door. ສີແລ້ວ ຮຽນທ່ານຜູ້ໂດຍສານທີ່ຈະລົງສະຖານີກາສີ ກະລຸນາກຽມສຳພາລະຂອງທ່ານເອົາໄວ້ໃຫ້ດີກ່ອນທີ່ຈະລຸກລົດ ແລະ ລະມັດລະວັງໃນຂະນະທີ່ກ້າວລົງ ເກີດອຸບັດຕິເຫດ. 女士们、先生们，列车马上就要到达กาซี车站，请在กาซี车站下车的旅客礼物品，做好下车准备。 ไทย Agency 以免发生危险。Your attention please, the train is arriving at Kasi Station. The passenger who will get off the train at Kasi Station, please check all your belongings and wait at the departure door. ມັນນາແຊງເດ້. ມີໜອງທີ່ຍັງຊິຄັກເດ້. ທຳມະຊາດບ້ານກາສີ ນີ້ເປັນທຳມະຊາດດີຢູ່ ທົ່ງໄຮ່ທົ່ງນາກວ້າງຂວາງ. ອ້າວ ຮອດແລ້ວສະຖານີກາສີ. ກາສີຄົນບໍ່ຫຼາຍ. ພະນັກງານກໍທຳມະດາ ພະນັກງານ ແຕ່ບໍ່ມີຄົນລົງຫຼາຍໃນຕູ້. ນັ່ງສະບາຍແລ້ວ. ອອກຈາກສະຖານີລົດໄຟຢູ່ທີ່ກາສີແລ້ວເດີ ບັດນີ້ມຸ່ງໜ້າໄປຫຼວງພະບາງຢ່າງດຽວເລີຍບັດນີ້. ເອກະສານ. ທຳມະຊາດຢູ່ເມືອງກາສີ ຍັງຢູ່ເຮືອນບໍ່? ຢູ່ເຮືອນບໍ່? ຕໍ່ປີ້ ກະລຸນາຕິດຕໍ່ພົວພັນນຳພະນັກງານຢູ່ຕູ້ລົດເບີ 5 ຕູ້ລົດເບີ 5 ຂໍຂອບໃຈ. 女士們、先生們，有需要補票的旅客，請到5號車廂，5號車廂，找工作人員辦理補票。Ladies and gentlemen, for the passenger who's arrived ເສຍເງິນເລີຍ. ອ້າວ ບາດນີ້ກໍມາຮອດແລ້ວ ຫຼວງພະບາງ. ໂອ້ ເອົາຕົວພູຂຶ້ນໄປກ່ອນ ນີ້ແມ່ນພູ ນີ້ແມ່ນພູຫຍັງ ເຂົາວ່າພູຊ້າງບໍ ພູຫຍັງ ບໍ່ຮູ້ເລີຍເດີ. ຮອດແລ້ວຫຼວງພະບາງ. ຄັ້ງແລກທີ່ລົດໄຟເຂົ້າມາຫຼວງພະບາງ ອອກຈາກວຽງຈັນມາຮອດຫຼວງພະບາງ. ໃຊ້ເວລາຢູ່ 2 ຊົ່ວໂມງເຄິ່ງ. ລົດໄຟຄວາມໄວຊ້າ ອັນນີ້ລົດໄຟຊ້າ ເພິ່ນບໍ່ເຮົາວ່າລົດໄຟທຳມະດາ. ອອກຈາກວຽງຈັນ 8 ໂມງ 25 ນາທີ ມາຮອດຫຼວງພະບາງ 11 ໂມງ 5 ນາທີ. ໂຕ ຄົນເດີນທາງຈາກວຽງຈັນມາຫຼວງພະບາງນີ້ກໍບັກຫຼາຍໆເລີຍເດ້ ແມ່ນໝົດແລ້ວຄັບ. ໂອ້ຍ ອອກໄປແລ້ວບາດນີ້. ໂອ້ ອອກມາແລ້ວນີ້ ພາຍນອກອະ. ໂອ້ ອາກາດຢູ່ຫຼວງພະບາງກໍຮ້ອນຄືກັນເດີ ຄືຮ້ອນຢູ່ວຽງຈັນ ວ່າແດດໂປ່ງໃສດີ. ຮະ? ອັນນີ້ບັນຍາກາດຢູ່ສະຖານີລົດໄຟລາວຈີນຢູ່ຫຼວງພະບາງ. ອັນນີ້ມັນຄືຊິແມ່ນຄິວລົດຕູ້ນີ້ ຈອດເຕັມແຖວນັ້ນ. ຄົນເດີນທາງນີ້ຫຼາຍແທ້ຫຼາຍວ່ານີ້ ລົງຫຼວງພະບາງ ຈາກວຽງຈັນມາຮອດຫຼວງພະບາງແລ້ວນີ້. ຄົນກຳລັງອອກມາ. ງາມຫຼາຍ ໂຕບິວດິງຂອງສະຖານີນີ້ງາມຫຼາຍ.